ໂອ້ ຍັງບໍ່ທັນ ສະບາຍດີ. ສະບາຍດີ ສະບາຍດີ ສະຫວັດດີພີ່ໆ FC ເບິດທຸກຄົນເດີ ສະບາຍດີກັນຕອນແລງທຸກຄົນ. ນະຕອນທີ່ນ້ອງລີເອງຖ່າຍຄລິບວິດີໂອນີ້ຢູ່ກໍຄືຕອນ 5 ໂມງແລງເນາະທຸກຄົນເນາະ ຝົນຫາກະຕົກເຊົາ. ຊ່ວງນີ້ຢູ່ບ້ານຂອງນ້ອງລີນະ ຝົນຕົກທຸກມື້ເລີຍທຸກຄົນ. ຢູ່ທາງບ້ານພີ່ໆ FC ເປັນແນວໃດເນາະ ຄອມເມັນເລົ່າໃຫ້ນ້ອງລີຟັງໄດ້ເນາະ. ສຳລັບຄລິບວິດີໂອນີ້ກໍມາຖ່າຍກັບນ້ອງປານເນາະ ເພາະວ່າຖ່າຍນີ້ແມ່ນວັນເສົາ ນ້ອງປານກໍພັກຮຽນເນາະ ກໍເລີຍວ່ານ້ອງນະມານອນຢູ່ພີ້ເນາະ ເນື່ອງຈາກຢາກຖ່າຍຄລິບ ເພາະວ່າຢ້ານ FC ຄິດຮອດ. ອີຫຼ້າຢາກຖ່າຍຄລິບຫວາ? ສຳລັບຄລິບວິດີໂອນີ້ທຸກຄົນ ນ້ອງລີເອງຊິພາທຸກຄົນມາຣີວິວສິ່ງໜຶ່ງເນາະ ຊຶ່ງເປັນສິ່ງທີ່ນ້ອງລີເອງຫາກະໄດ້ຮັບຈາກ FC ທາງຝັ່ງໄທເນາະທຸກຄົນເນາະ ຊຶ່ງເພິ່ນສະໜັບສະໜູນໂດຍການໂອນເງິນມາໃຫ້ ແລ້ວຊື້ຢູ່ທາງຝັ່ງລາວເຮົາພີ້ເນາະທຸກຄົນເນາະ. ຊຶ່ງເພິ່ນເຄີຍເບິ່ງຄລິບຂອງນ້ອງລີຄລິບໜຶ່ງທີ່ນ້ອງລີເອງກັບນ້ອງປານເນາະ ໄດ້ໄປເອົາຟືນຢູ່ທີ່ສວນຢາງເນາະທຸກຄົນເນາະ ແລ້ວການເອົາຟືນຂອງເຮົາກະໃຊ້ພ້າເນາະ ໃຊ້ພ້າບັ້ນເນາະທຸກຄົນເນາະ. ຢູ່ແຖວບ້ານຂອງນ້ອງລີກະຍັງໃຊ້ພ້າແນວນັ້ນລະເນາະທຸກຄົນ ເກືອບທຸກຫຼັງຄາເຮືອນເລີຍເນາະ. ແລ້ວເພິ່ນເຫັນ ເພິ່ນບອກວ່າເພິ່ນຢາກສົ່ງສິ່ງນີ້ມາໃຫ້ ຄວາມຈິງເພິ່ນຢາກຝາກມາແຕ່ໄທເນາະ ແຕ່ດ້ວຍຂົນສົ່ງອີ່ຫຍັງຕ້ອງໄດ້ໃຊ້ເວລາຄ່ອນຂ້າງດົນເນາະ ເພິ່ນກໍເລີຍສະໜັບສະໜູນໂດຍການໂອນເງິນມາ ແລ້ວໃຫ້ນ້ອງລີເອງໄປຊື້ຢູ່ທາງລາວເນາະ ແລ້ວກະໄດ້ໄປຊື້ມາແລ້ວເນາະທຸກຄົນເນາະ ຊື້ຢູ່ຮ້ານຈີນ ເພາະວ່າບໍ່ຮູ້ຊິໄປຊື້ຢູ່ໃສເນາະ ກະໄດ້ຊື້ຢູ່ຮ້ານຈີນເນາະ ໃນລາຄາ 2,000 ບາດເນາະທຸກຄົນເນາະ. ນີ້ ມາເລີຍ ມາເລີຍ. ວ້າວ ນີ້ທຸກຄົນ ນີ້ໃຫ້ FC ເບິ່ງຢູ່ທາງຫຼັງເອົາເນາະ. ນີ້ ອັນນີ້ຄືສິ່ງທີ່ນ້ອງລີເອງເວົ້າເຖິງເນາະ ຖ້າຊິເວົ້າພາສາບ້ານນ້ອງລີກະແມ່ນຈັກສະຕິນໄຟຟ້າ ຈັກສະຕິນເດີທຸກຄົນເດີ ບ້ານນ້ອງລີເອີ້ນນະ. ສຳລັບຖ້າຖາມວ່າຄອບຄົວຂອງນ້ອງລີເອງມີລະບໍ່ ມີແລ້ວເນາະທຸກຄົນເນາະ. ພໍ່ນະມີຕັ້ງແຕ່ນ້ອງລີເອງຍັງນ້ອຍພຸ້ນເນາະ ເພາະວ່າອາຊີບຂອງພໍ່ນ້ອງລີນະ ຕັ້ງແຕ່ກ່ອນນະ ເພິ່ນເປັນຄົນທີ່ເລື່ອຍໄມ້ຂາຍເນາະທຸກຄົນເນາະ ເລື່ອຍໄມ້ຂາຍ. ແຕ່ວ່າລຸ້ນນັ້ນນະ ມັນຜູ້ຍິງເຮົາບໍ່ສາມາດເຮັດໄດ້ເນາະທຸກຄົນເນາະ. ແລ້ວພໍ່ນະ ເພິ່ນບໍ່ຄ່ອຍໄດ້ໄປເອົາຟືນປານໃດເນາະ ສ່ວນຫຼາຍມີແຕ່ແມ່ໄປເອົາ ແລ້ວໃຊ້ພ້າໃນການບັ້ນເນາະທຸກຄົນເນາະ. ແລະມື້ນີ້ນ້ອງລີເອງກະໄດ້ສິ່ງນີ້ມາໃຫ້ເພິ່ນ ນ້ອງລີເອງໄດ້ຕອນທີ່ກັບມານີ້ແຫຼະ ນ້ອງລີເອງເອົາມານຳແຕ່ວຽງຈັນ ຕອນກັບມາເທື່ອນີ້ແຫຼະເນາະທຸກຄົນເນາະ. ຊຶ່ງພໍ່ກັບແມ່ນະຖືກໃຈເອົາແທ້ວ່າທຸກຄົນ ໃຊ້ງານລຽບຮ້ອຍແລ້ວເດີເນາະ. ນ້ອງລີເອງຊິຣີວິວໃຫ້ເບິ່ງ ມັນກະຊິມີເປື້ອນໆແດ່ແລ້ວທຸກຄົນ ເພາະວ່າພໍ່ກັບແມ່ເອົາໄປໃຊ້ງານມາແລ້ວເນາະ. ເພາະວ່ານ້ອງລີເອງບໍ່ມີເວລາໄປອັນຖ່າຍຄລິບໃຫ້ເບິ່ງ ມື້ນີ້ຊິມາຖ່າຍລອງຕັດໃຫ້ເບິ່ງເນາະ. ນີ້ເປັນແກັດ ຊິໄດ້ແກັດແບບນີ້ມາເດີທຸກຄົນ. ນີ້ ວ້າວ ກະຊິມີອັນສາກເນາະທຸກຄົນເນາະ ມີອັນສາກອັນໜຶ່ງ ໄດ້ກ້ອນແບັດນີ້ ກ້ອນແບັດກະຜ່ານການໃຊ້ງານແລ້ວເນາະ. ປ້າ ມາເຫັນພໍ່ອັນໄດ້ທຸກຄົນ ພໍ່ລະດີໃຈແທ້ວ່າເພິ່ນແພງຂະໜາດໃດນີ້ນະ ເພິ່ນທະນຸຖະໜອມຂະໜາດເລີຍ. ວ່າແຕ່ໃຊ້ງານແລ້ວ ແລ້ວກະເອົາໄປສາກ ສາກແລ້ວ ແລ້ວກະອັນໃສ່ກັບໄວ້ແນວນີ້ເລີຍເນາະ. ອັນນີ້ບໍ່ຮູ້ວ່າເອົາມາເຮັດອີ່ຫຍັງເນາະ. ນີ້ ຜ່ານການໃຊ້ງານລຽບຮ້ອຍທຸກຄົນ ກະຊິດຳໆແດ່ເນາະ. ຫາກະເອົາໄປໃຊ້ສັກປະມານສາມເທື່ອນີ້ລະເນາະທຸກຄົນ ຕັດໄມ້ນ້ອຍເດ້. ຜ່ານການໃຊ້ງານໄດ້ແລ້ວເນາະ ບໍ່ຮູ້ວ່າລຸ້ນອີ່ຫຍັງເດີທຸກຄົນເດີເນາະ. ບໍ່ຮູ້ວ່າລຸ້ນອີ່ຫຍັງ ແຕ່ລຸ້ນນີ້ບໍ່ແມ່ນລຸ້ນນ້ອຍເນາະ ບໍ່ແມ່ນລຸ້ນນ້ອຍສຸດ. ນ້ອງລີໄປເບິ່ງຢູ່ຮ້ານນະ ມັນຊິມີລຸ້ນທີ່ແບບນ້ອຍໆ ແລ້ວກະລຸ້ນຈັບມືດຽວ ແຕ່ນ້ອງລີເອງຄິດວ່າລຸ້ນນັ້ນພໍ່ຄືຊິບໍ່ມັກ ເພາະວ່າມັນນ້ອຍເກີນຊີ້ນະເນາະ. ລຸ້ນນີ້ນີ້ ວິທີການໃຊ້ກະນີ້ເດີ. ໂອ້ ດຽວຊິເອົາໄປອັນ ໄປຕັດໃຫ້ທຸກຄົນເບິ່ງ ແລ້ວກະບອກວິທີການໃຊ້ເນາະ. ທຸກຄົນເຫັນຟືນຢູ່ດ້ານຫຼັງຂອງນ້ອງລີບໍ່? ຟືນໂຕນີ້ນະ ເປັນຜົນງານທີ່ພໍ່ຂອງນ້ອງລີໄປເອົາໂຕນີ້ແຫຼະ ໄປຕັດຢູ່ສວນຢາງມາມື້ວານນີ້ເນາະ. ຊຶ່ງນ້ອງລີເອງບໍ່ໄດ້ໄປນຳ ເນື່ອງຈາກວ່າຄາວຽກຢູ່ບ້ານເນາະ. ອັນນີ້ຄືພໍ່ກັບແມ່ໄປເອົາ ແລ້ວແກ່ໃສ່ລົດອີແຕນມາເນາະທຸກຄົນເນາະ. ນີ້ ດຽວຊິມາບອກວິທີການໃຊ້ງານເດີ. ມີພີ່ໆ FC ຜູ້ໃດເຄີຍໃຊ້ຈັກລຸ້ນນີ້ບໍ່ ຫຼືລຸ້ນອື່ນ ແຕ່ວ່າປະມານນີ້ກະຄອມເມັນບອກໄດ້. ຕາ ຮູ້ສຶກວ່າ ອັນໂສ້ມັນນີ້ນະ ຍານໄວເດ້ ຍານໄວຂະໜາດເລີຍ. ແຕ່ວ່າມີຂາຍຢູ່ເນາະ ຮ້ານທີ່ນ້ອງເນ່ງໄປຊື້ຫັ້ນມີຂາຍຢູ່. ວິທີການໃຊ້ງານກະເອົາອັນນີ້ ເອົາແບັດມັນສຽບເຂົ້າໄປ ນີ້ກະແອບໜັກຢູ່ເນາະທຸກຄົນເນາະ. ແລ້ວກະວິທີການໃຊ້ງານກະຄືບີບນີ້ທຸກຄົນ ມັນຊິມີບ່ອນບີບສອງບ່ອນເນາະ ບີບນີ້ ແລ້ວກະນີ້ ນີ້. ຖ້າຖາມວ່າແຮງບໍ່ ກະແຮງຢູ່ເນາະທຸກຄົນເນາະ ແຮງຢູ່ເດ້. ດຽວອີຫຼ້າກະຢາກຕັດຫວາ? ບໍ່ຮ້ອນຕິ? ລູກລອງຈັບເບິ່ງດູ. ດຽວຈັກໜ້ອຍກ່ອນ ດຽວສາລີລອງໃຫ້ FC ເບິ່ງກ່ອນເດີ. ດຽວຊິມາຕັດຟືນໂຊເລີຍເນາະ ຕັດຟືນທີ່ມີຢູ່ນີ້ລະທຸກຄົນ ເພາະວ່ານ້ອງລີເອງບໍ່ໄດ້ໄປສວນຢາງເນາະ ໄປຄົນດຽວກະພັດຢ້ານ ຖ້ານ້ອງປານມາ ມື້ນີ້ກະພັດຝົນຕົກຊີ້ນະ ບໍ່ໄດ້ໄປ. ມາຕັດໂຕທີ່ພໍ່ອັນເອົາມາໄວ້ໃຫ້ນີ້ເລີຍຊະ ເບິ່ງເດີ ພໍ່ກະຕັດແດ່ແລ້ວເດ້ນີ້ນະ. ມາຕັດໂຕຍາວໆນີ້ ອຶບ ອັນນີ້ເປັນຟືນຢາງພາລາທຸກຄົນ. ບ້ານຂອງນ້ອງລີໃຊ້ແຕ່ຟືນຢາງພາລາ ເພາະວ່າມີສວນຢາງພາລາເດ້ ເດີ ເຮົາດັງຍາວປະມານນີ້ທຸກຄົນ. ບ້ານຂອງນ້ອງລີຊິດັງ ບໍ່ໄດ້ໃຊ້ຟືນແບບສັ້ນເດ້ ຍາວປະມານນີ້. ໂອ້ ມັນເດັ່ງຢູ່ໄດ໋ເດ້ ຕັດໄດ້ລະເດີເນາະ ໃຊ້ງານໄດ້ແທ້ທຸກຄົນ. ມັນກະເລື່ອຍ ຄືແບບເລື່ອຍໄປເລື່ອຍມາ ຄືຈັກສະຕິນທົ່ວໄປເລີຍ. ມັນບໍ່ໄດ້ແບບວ່າຈຶງໄວ້ແລ້ວມັນຕັດເດ້. ຖ້າເບິ່ງເດີ ເປັນນຳຫຍັງບໍ່ລຶ້ງມືຕິບໍ? ເດ້ ຄັກຢູ່ວ່າປານ. ເດັກນ້ອຍຄືຊິເຮັດບໍ່ໄດ້ເວີຍ ມັນເດັ່ງນະ. ພໍ່ຫັ້ນເພິ່ນເຄີຍໃຊ້ຈັກສະຕິນຢູ່ແລ້ວ ກະຊິສະບາຍເດ້. ຜົນງານພໍ່ມາຕັດຟືນຢູ່ນີ້ນະ ມື້ວານນີ້ ໂຕນີ້ແຫຼະ ຂີ້ເລື່ອຍມັນນະເດີ. ນີ້ ໂອ້ ມັນກະສະບາຍກວ່າ ອັນ ເອົາຜ້າບັ້ນເນາະ. ບຶດດຽວເອົາຜ້າບັ້ນມັນກະ ຖ້າຖາມວ່າໄດ້ບໍ່ ກະໄດ້ຢູ່ເນາະ ກະເຮັດມາດົນລະ ແຕ່ມັນກະເມື່ອຍຫັ້ນນະ. ລຸ້ນນີ້ມັນສະບາຍເລີຍເດ້. ບຶດດຽວ ດຽວຊິລອງຕັດດົນໃຫຍ່ເດີ. ດຽວຊິລອງຕັດດົນນີ້ເລີຍຈັກໜ້ອຍ. ຕັດໂຕນີ້ກ່ອນ. ອັນ ແບັດ ຖ້າຖາມເລື່ອງແບັດກຸ້ມດົນບໍ່ກະ ຖ້າສາກເຕັມແທ້ໆນະ ຊື້ມາຕ້ອງໄດ້ສາກກ່ອນ. ຊື້ມາທຳອິດຫັ້ນ ພໍ່ເພິ່ນຟ້າວທົດລອງແຮງ ເອົາໄປທົດລອງ ຕັດໄດ້ສັກປະມານສາມດົນ ຕັດໄດ້ຟືນສາມດົນ ລະແບັດກະເບິດເນາະ. ລະເຮົາກະເອົາມາສາກ ບາດນີ້ສາກເບິດຄືນເລີຍ ໄປຕັດກະຖືວ່າໃຊ້ງານໄດ້ດົນເນາະທຸກຄົນເນາະ. ກະເພິ່ນຕາມຮ້ານບອກມາແມ່ນໃຊ້ງານໄດ້ຊົ່ວໂມງໜຶ່ງວ່າຊັ້ນ ສຳລັບການສາກເທື່ອໜຶ່ງ ແຕ່ພໍ່ຄິດວ່າໜ້າຈະບໍ່ຮອດວ່າຊັ້ນເນາະ. ກະຍັງບໍ່ເຄີຍໄດ້ແບບຕັດດົນ ດົນແຮງຊີ້ນະ. ນີ້ ໂອ້ ຄັກ ເລີດຢູ່ ເລີດຢູ່. ດຽວຊິລອງຕັດດົນໃຫຍ່ເດີ. ຕັດໄດ້ຢູ່ ມື້ນັ້ນພໍ່ກະຕັດເດ້ ດົນນີ້ພໍ່ກະຕັດ ດົນນີ້ນະ. ຕັດເຮັດແນວເດີເນາະ ດົນໃຫຍ່ນີ້ນະ. ເບິ່ງເດີ ຊິລອງເດີ ເປັນກຳລັງໃຈໃຫ້ເດີ. ຖ້າເບິ່ງເດີ ມັນຊິໃຊ້ເວລາດົນປານໃດ. ໂອ້ ນີ້ ປ້າ ຟືນເຫຼັ້ມດົນນີ້ມັນໃຫຍ່ຢູ່ໄດ໋ເນາະ. ໃຊ້ເວລາດົນບໍ່ປານ? ບໍ່ດົນເນາະ. ນ້ອງປານເປັນຕາກ້ອງໃຫ້ເດີຕອນນີ້. ໂອ້ ດົນໃຫຍ່ກະຜ່ານ ຜ່ານ ຜ່ານ ຄັກໆ. ແຕ່ວ່າເພິ່ນກະບອກວ່າບໍ່ຢາກໃຫ້ຕັດດົນໃຫຍ່ຫຼາຍ ໃຫຍ່ສຸດກະຊິປະມານສ່ຳທີ່ຕັດໄປມື້ກີ້ນີ້ລະທຸກຄົນ. ໃຫຍ່ກວ່ານັ້ນກະ ມັນກະແພ້ແຂ້ວມັນ ແມ່ນບໍ່? ຜູ້ໃດເຄີຍໃຊ້ງານແບບດົນມາແລ້ວ ຄອມເມັນບອກແດ່. ຕັດອີກເດີ. ໂອ້ ແຕ່ຮູ້ສຶກວ່າຕັດໂຕໃຫຍ່ຫັ້ນນະ ມັນບໍ່ເດັ່ງ ມັນຕັດແບບນິ້ມກວ່າໂຕນ້ອຍ. ໂຕນ້ອຍແນວນີ້ນະ ມັນເດັ່ງ. ທຸກຄົນສັງເກດເບິ່ງບໍ່? ຊິເດີເດີ. ເອົາໂຕໃຫຍ່ລອງຕັດອີກກ່ອນ ຊອກໂຕໃຫຍ່ອີກກ່ອນເດີ. ຟືນຫາກະເອົາມາມື້ວານນີ້ແຫຼະທຸກຄົນ ເອົາຢູ່ສວນຢາງເຮົາເອງເລີຍ. ດົນໃດເນາະ ລອງດົນນີ້ ລອງດົນນີ້ເດີ. ບໍ່ໄດ້ໃຫຍ່ຫຼາຍ ກາງໆ ສ່ວນຫຼາຍກະດັງສ່ຳນີ້ແຫຼະຟືນ. ນີ້ ປ້າ ເລີດເກີນທຸກຄົນ. ຄັກບໍ່ ປານ ຢາກລອງບໍ່? ຢາກລອງ ດຽວໃຫ້ນ້ອງປານລອງເດີ. ເອົາ ນ້ອງປານຊິລອງ. ມັນໜັກບໍ່ປານ? ເບົາໆ ເບົາໆເນາະ. ສຳລັບນ້ອງປານກະແມ່ນເຮັດໄດ້. ລະວັງມັນເດ້ງເດ້. ເອົາໂຕໃຫຍ່ບໍ່ຊັ້ນນະ? ເອົາມາ ສາລີຊິລອງຈັບຊ່ວຍກ່ອນ ໂຕໜຶ່ງກ່ອນ. ເອົາ ໃຫ້ນ້ອງປານເຮັດ. ຕື່ນເຕັ້ນເດ້ເນາະ. ຕື່ນເຕັ້ນວ່າ ບໍ່ເຄີຍລອງ. ໜຶ່ງ ສອງ ສາມ. ເຮີ້ຍ ໂອ້ ມັນເດ້ງ ມັນເດ້ງ. ອຸ້ຍ ເງາະ. ເອົາໃໝ່ເດີ. ເບິ່ງໆ ສາລີຊອກບ່ອນໜີບກ່ອນ. ໂອເຄ ເອົາ. ໂອເຄ ນີ້. ອຸ້ຍ ໄດ້ ຜ່ານຢູ່. ເວລາເຮົາເລື່ອຍຫັ້ນ ເຮົາກະເຮັດມືແບບເໜັງໄປແນວນີ້ນຳ. ຄືເລື່ອຍຫັ້ນ ລູກຈຶ່ງເຮຍນ ຈຶ່ງໄວ້ ມັນກະບໍ່ຮູ້ນະວ່າແນວໃດຖືກຄັກ. ເອົາ ລອງໂຕນີ້ເບິ່ງ ໂຕນີ້ຄາດໄວ້ຢູ່ ໂຕນີ້. ບັດເຮົາກະບີບແລ້ວ ແລ້ວເຮົາກະຈຶ່ງເອົາເຂົ້າມາ ບໍ່ເອົາແຕະໄວ້ຫັ້ນເລີຍ. ອຸ້ຍ ບໍ່ລຶງນະ ບໍ່ລຶງ. ອີຫຼ້າຍັງບໍ່ມີແຮງກຶງມັນ ມັນໄດ້ກຶງຢູ່ໜ້ອຍໜຶ່ງ. ຈ່ອຍໂພດນະ ຈ່ອຍໂພດ ກິນເຂົ້າຫຼາຍໆ. ມາ ສາລີຊິຕັດໃຫ້ FC ເບິ່ງອີກ ຊິຕັດດົນນີ້ເດີ ຊິຕັດດົນໃຫຍ່ໆນີ້ອີກບາດໜຶ່ງເດີ. ດົນນີ້ຄວາມຈິງມັນໄດ້ແລ້ວເດ້ນີ້ ແຕ່ຊິລອງຕັດອີກ. ນີ້ ບໍ່ໄດ້ຍາກເກາະນີ້. ປ້າ ຄັກຂະໜາດ FC. ເຂົ້າກວາງເດ້. ແມ່ວ່າແມ່ຖືກໃຈສິ່ງນີ້ຫຼາຍ ເພາະວ່າເພິ່ນແຕ່ເທື່ອເນາະ ເພິ່ນໃຊ້ແຕ່ພ້າເນາະທຸກຄົນ. ຖ້າພ້າມັນກະໃຊ້ເວລາແດ່ ແລ້ວກະເມື່ອຍນຳເນາະທຸກຄົນເນາະ ເພາະວ່າເຮົາໄດ້ໃຊ້ແຮງເດ້. ເອົາໃສ່ສ່ຳນັ້ນ. ເອົ້າ ແບັດໝົດວະນີ້. ໂອ້ ແບັດມັນລົ້ມ. ໂອ້ ຖ້າເປັນດົນນ້ອຍນີ້ມັນເດັ່ນ ມັນເດັ່ນ ມັນບໍ່ມີນ້ຳໜັກເດ. ນີ້ ນີ້. ໂອ້ ດຽວຊິລອງດົນນ້ອຍອີກເບິ່ງກ່ອນ ມັນຄືວ່າບໍ່ຢາກຄັກສ່ຳດົນໃຫຍ່ ດົນນ້ອຍນະ. ຫຼືວ່າມັນໃຊ້ເພາະຕັດດົນໃຫຍ່? ບໍ່ຮູ້ນະ. ຖ້າເປັນລຸ້ນນີ້ລະແມ່ນຄັກ ຖ້າເປັນລຸ້ນນີ້ນະ ພໍດີ. ຖ້າເປັນລຸ້ນນີ້ຫັ້ນລະແມ່ນບໍ່ຖ້າໄດ້ກຶງ ພໍດີ. ຖ້າເປັນດົນນ້ອຍນະ ມັນຊິເດັ່ງເວີຍ. ເບິ່ງເດີ ໂຕນີ້ເດີ ຖ້າເປັນໂຕນີ້ເດີ. ຖ້າເປັນດົນນ້ອຍນີ້ມັນເດັ່ງອີ່ຫຼີທຸກຄົນ. ໂອ້ ຍັງບໍ່ທັນຕາຍ. ໄມ້ຍັງບໍ່ຕາຍ ມັນກະ ໂອ້ ໃຊ້ເວລາດົນຢູ່ໃດ໋. ພາດ ນີ້ ໄມ້ມັນຍັງບໍ່ຕາຍເນາະ. ໃຊ້ເວລາດົນຢູ່ເນາະ. ໂຕນີ້ມັນເປັນໄມ້ເນື້ອແກ່ນທຸກຄົນ ກະບໍ່ດົນຫຼາຍ ແຕ່ກໍບໍ່ດົນຫຼາຍ ບໍ່ດົນສ່ຳມືເນາະ. ປ້າ ແຕ່ວ່າໂຊນີ້ນະ ແອບຍານໄວຢູ່ເດ້. ເມື່ອນີ້ພໍ່ຫັ້ນບໍ່ໄດ້ຢ້ານອີ່ຫຍັງ ຢ້ານແຕ່ໂຊບໍ່ມີຂາຍເນາະ. ນ້ອງລີວ່າໂຊກໍມີ ອັນນີ້ກໍມີຂາຍເນາະ. ແລ້ວທີ່ສຳຄັນທຸກຄົນ ເພິ່ນຕ້ອງໄດ້ໃສ່ນ້ຳມັນເຄື່ອງເດີເນາະ. ທີ່ເຫັນດຳໆນີ້ນະ ເຮົາໃສ່ນ້ຳມັນທຸກຄົນ ເພາະວ່າຖ້າບໍ່ມີນ້ຳມັນນະ ເພາະວ່າມັນແພ້ໂສ້ເນາະທຸກຄົນເນາະ ມັນແພ້ໂສ້ ກໍເລີຍວ່າຕ້ອງໄດ້ໃສ່ນ້ຳມັນ. ຈົບການຣີວິວ ພີ່ໆ FC ເຕັມ 10 ອີ່ຫຼ້າໃຫ້ຄະແນນເທົ່າໃດ? ເຕັມ ຈົບການຣີວິວເນາະ ສຳລັບ 100 ເຕັມ 10. ຮະ 100 ເຕັມ 10 ໃຫ້ 100 ເລີຍ. ສຳລັບນ້ອງລີແມ່ນເຕັມ 10 ນີ້ ເພິ່ນມີອັນອັດນີ້ມາໃຫ້ນຳເດ້. ວ້າວ ເຕັມ 10 ແມ່ນໃຫ້ 10 ເລີຍ. ບໍ່ຮູ້ວ່າມີລຸ້ນອື່ນທີ່ຄັກກວ່ານີ້ອີກບໍ່ເນາະ ແຕ່ອັນນີ້ເປັນຄັ້ງແລກທີ່ນ້ອງລີເອງໄດ້ໃຊ້ຈັກສະຕິນເປັນຂອງຕົວເອງ ໃຊ້ຈັກສະຕິນໄຟຟ້າຄັ້ງແລກຊີ້ນະເນາະ ແລ້ວມັນກະບໍ່ໄດ້ໃຊ້ແຮງເຮົາຫຼາຍ ກໍເລີຍວ່າມັກ ຖືກໃຈ ເຕັມ 10 ກໍໃຫ້ 10 ເລີຍ. ບໍ່ໄດ້ ອັດແລ້ວອະ ມັນບໍ່ຖືກລັອກມັນຕິ. ໂອ້ ໃສ່ອັນນີ້ບໍ່ຖືກ. ໂອເຄ ແລ້ວ ສຳລັບຄລິບວິດີໂອນີ້ເນາະທຸກຄົນ ນ້ອງລີເອງກໍຂໍຂອບຄຸນຫຼາຍໆເດີເນາະ ທີ່ສະໜັບສະໜູນເທື່ອນີ້ເນາະທຸກຄົນເນາະ ຂອບຄຸນຫຼາຍໆເນາະ ກະຊິໃຊ້ງານໃຫ້ຄຸ້ມຄ່າທີ່ສຸດເທົ່າທີ່ຊິເຮັດໄດ້ ແລ້ວກະຮັກສາມັນເນາະທຸກຄົນເນາະ. ນ້ອງລີເອງບໍ່ຮູ້ວ່າຫຼັງຈາກທີ່ນ້ອງລີເອງກັບໄປຮຽນທີ່ວຽງຈັນແລ້ວ ພໍ່ກັບແມ່ຊິໃຊ້ງານສ່ຳໃດເນາະ ໃຊ້ງານໜັກສ່ຳໃດ ແຕ່ເບິ່ງຈາກພໍ່ ພໍ່ໜ້າຈະທະນຸຖະໜອມຢູ່ເນາະ ເພາະວ່າເພິ່ນຮັກແພງຫຼາຍ ເພິ່ນມັກຫຼາຍວ່າຊັ້ນຊະ. ພໍແຕ່ໄປໃຊ້ງານມາແລ້ວ ເພິ່ນກໍຊິມາເກັບໃສ່ກ່ອງແບບນີ້ເລີຍເນາະທຸກຄົນເນາະ. ແລ້ວກໍບໍ່ຮູ້ວ່າຊິໄດ້ໃຊ້ງານກຸ້ມຈັກປີເນາະ. ຮ້ານທີ່ນ້ອງລີເອງໄປຊື້ນະ ບໍ່ມີປະກັນເລີຍເນາະທຸກຄົນເນາະ ບໍ່ມີປະກັນເລີຍ ແລ້ວກະເປ້ກະບໍ່ຮູ້ຈະໄປສ້ອມຢູ່ໃສເນາະ. ແຕ່ອຸປະກອນນະ ຮ້ານທີ່ນ້ອງລີເອງໄປຊື້ຫັ້ນມີວ່າຊັ້ນເນາະທຸກຄົນເນາະ. ກະຊິປະມານນີ້ເດີເນາະ. ຈັ່ງໃດກະຂໍຂອບຄຸນອີກເທື່ອໜຶ່ງເນາະ. ດຽວເຈີກັນຄລິບໜ້າ. ສະບາຍດີ ສະຫວັດດີເດີ.